ສະບາຍດີທຸກຄົນ ພົບເຈີກັບສາວລາວສາວໄພອີສານຄືເກົ່າເດີທຸກຄົນ. ມື້ນີ້ສາວລາວກັບບ່າວກຸ້ງໄດ້ອອກມາເຮັດງານແລ້ວເນາະທຸກຄົນ ເພາະວ່າມີງານແລ່ນແລ້ວ ເພາະວ່າພາຍຸກໍເລີ່ມອອກແລ້ວ. ມື້ນີ້ກໍເປັນວັນທີ 9 ມື້ສຸດທ້າຍຂອງພາຍຸເລີຍເນາະ. ອອກມານຳກັນທັງສອງພວງຫັ້ນແຫຼະ ເອີຍ ສາມພວງຫັ້ນແຫຼະເນາະທຸກຄົນ ເພາະວ່ານ້ອງໆເຂົາເຈົ້າກໍບໍ່ທັນໄດ້ມີງານເຮັດເນາະ ອອກມາຢູ່ຂ້າງນອກ ເພາະວ່າບ່າວກຸ້ງກັບສາວລາວບໍ່ໄດ້ຢູ່ ເຂົາເຈົ້າກະຢູ່ບໍ່ເປັນເນາະ ຈັກຊິຢູ່ຈັ່ງໃດ ກະເລີຍອອກມານຳກັນ. ເພິ່ນກະພາກັນໄປຢູ່ພຸ້ນລະເນາະ ເລາະຈອດຢູ່ທ່າງານແຖວໆທີ່ພັກລົດເນາະທຸກຄົນ. ດຽວສາວລາວອັບເດດໃຫ້ເບິ່ງສະຖານະການໄປນຳກັນເນາະ. ເລີ່ມອອກງານແລ້ວທຸກຄົນ. ຕອນນີ້ກໍເວລາບ່າຍ 3 ໂມງ 12 ນາທີເນາະ ພາກັນອອກຈາກບ້ານ ຫຼັງຈາກທີ່ຢຸດຈັກມື້ ສອງມື້ ສາມມື້ນີ້ເນາະ 3 ວັນ. ໄປລຸຍງານຕໍ່. ເຮົາຊິໄດ້ໄປຕັກເຂົ້າຢູ່ໃສ? ໄປສາງ. ອໍ ກັບໄປສາງເນາະ ຕັກເຂົ້າສາງຢູ່ທີ່ອຸດອນທານີນັ້ນແຫຼະ. ໄປ ບາດນີ້ຈຸນ້ອງໆກະພາກັນອອກມານຳກົ້ນ ອອກມານຳຫຼັງເນາະ ສາມພວງ ຈອດນອນຢູ່ນີ້ສອງຄືນລະ. ໄປ ບາດນີ້ ຕອນນີ້ກະມາຮອດໜອງຫຼວງເນາະທຸກຄົນ ຕຳບົນໜອງຫຼວງ ຢູ່ ໂອ້ ລົດຕຳກັນທຸກຄົນ ເກີດອຸບັດຕິເຫດ. ລົດອີ່ຫຍັງກັບອີ່ຫຍັງ? ມໍໄຊກັບອີ່ຫຍັງ? ກັບ ໃສ່ລະ ລົດນັ້ນ ໂອ້ຍ ພີ່ນ້ອງເອີຍ ພຸ້ນນະ ລົດສຸກເສີນກຳລັງມາເອົາ. ຈັ່ງຊີ້ລະທຸກຄົນເອີຍ ຕຳກັນຢູ່ແຍກພຸ້ນນະ ກຳລັງຄັ້ນເອົາກັນ ຢູ່ທີ່ສີ່ແຍກ ສີ່ແຍກອັນໜອງຫຼວງ ເລາະຕະຫຼາດ ເລາະຕະຫຼາດນັດເນາະ. ເພິ່ນວ່າຕຳຄືບໍ່ເຫັນ ວ່າຢູ່ ຫຼືວ່າລົ້ມເອງ ລົ້ມເອງ ເຫັນແຕ່ມໍໄຊລົ້ມນັ້ນ ເຂົາເຈົ້າກະຕາກເຂົ້າເຕັມເດີ່ນຢູ່ທຸກຄົນ. ໂອ້ຍ ເຫັນສ່ຳນີ້ກະໃຈສັ່ນ ໃຈເຕັ້ນຕຶກໆ. ໂອ້ຍ ຈອງແຮງ ໂອ້ຍ ໃຈແຮງມັນ ເນາະ ອອນຊອນ. ອໍ ຕາກນຳເດີ່ນລະ ບໍ່ເຫັນໃນໂຮງຮຽນກໍໄດ້ ພຸ້ນນະ ເຕັມໃນໂຮງຮຽນ ໃນເດີ່ນທີ່ເຂົາເຈົ້າເຮັດອີ່ຫຍັງ ລົງຕະຫຼາດນັດ ຢ່າໄປຫາຕາກນຳຫົນທາງເລີຍ. ແມ່ນ ມີເດີ່ນຫຼາຍຈັ່ງຊີ້ໄຄແດ່. ໄປທຸກຄົນ ຕອນນີ້ເຮົາກຳລັງອອກຈາກບ້ານໜອງຫຼວງເນາະ ກຳລັງຊິຮອດທາງໃຫຍ່ ເຮົາກະຊິໄປທາງໜອງເມັກເນາະ ໜອງເມັກໄປໜອງຫານພຸ້ນລະທຸກຄົນ ຈັ່ງຄ່ອຍເຂົ້າໄປອຳເພີປາຈັກເນາະ. ໂອ້ ທ້ອງຟ້າງາມມື້ນີ້ ຟ້າເປີດແລ້ວ. ໄປ ທຸກຄົນ ຕອນນີ້ກະເດີນທາງມາຮອດໄຟແດງໜອງເມັກເນາະ ມາຮອດໜອງເມັກແລ້ວ ໃນເວລາ 4 ໂມງ 3 ນາທີເນາະ 4 ໂມງແລງແລ້ວເດີ. ນີ້ຕາເວັນໃກ້ຊິຕົກດິນ 5 ໂມງກໍຕົກດິນແລ້ວ ຕາເວັນກໍໄດ້ ຄ່ຳໄວ ມືດໄວຊ່ວງນີ້. ຕອນນີ້ກໍເດີນທາງມາຮອດສາງເຂົ້າວົງນຸລັກ ອຸມຈານແລ້ວເປັນທີ່ລຽບຮ້ອຍເນາະ ໃນເວລາ 4 ໂມງ 35 ນາທີເນາະ. ຂຶ້ນສັ່ງເລີຍບັດນີ້ ຊິໄດ້ຕັກເຂົ້າສົດເນາະເຮົາ. ແມ່ນ. ໂອ້ ຕາເວັນແຍ່ຕາ. ແມ່ນ ຊິໄດ້ອອກສອງພວງ. ໂອ້ ເຫຼື້ອມຕາທຸກຄົນເອີຍ ຕາເວັນສ່ອງ. ໂອ້ ເບິ່ງກອງເຂົ້າ ກອງເຂົ້າສົດ ທໍ່ພູເຂົາເຫຼົ່າການະ. ຕອນນີ້ກຳລັງ ອັນນີ້ພຸ້ນນະ ກຳລັງຈະຕັກໃຫ້ຄັນພຸ້ນກ່ອນເນາະທຸກຄົນນະ ຄັນນ້ອງຕົ້ນພຸ້ນນະ ແລ້ວກະຕໍ່ຕາມຄິວເນາະ ຕັກໃຫ້ຄັນພຸ້ນ ແລ້ວກະຈັ່ງຕັກໃຫ້ຄັນນີ້. ປາດໂທ້ ບໍ່ໜ້າເຊື່ອເລີຍ ເຂົ້າຄືຫຼາຍແທ້. ກຳລັງປັ່ນໃສ່ກັນເນາະ ເພາະວ່າຈະມີເຂົ້າເຈົ້າໜຶ່ງຂຽວ ເຈົ້າໜຶ່ງຫຍ້າຫຼາຍ ເຈົ້າໜຶ່ງແບບວ່າສຸກພໍດີ ປັ່ນໃສ່ກັນເນາະທຸກຄົນ ໃຫ້ມັນແບບວ່າສະເໝີເນາະ ນະທຸກຄົນ. ໂອເຄ ດຽວນັ່ງລໍຄິວເນາະທຸກຄົນ ລໍຄິວຕັກເນາະ. ຕອນນີ້ກໍເວລາ 4 ໂມງ 42 ນາທີນະ. ນັ້ນນະ ກຳລັງດຳເຂົ້າລົງ ເຂົ້າສົດກະກຳລັງມາຂາຍເລື້ອຍໆເນາະ. ສ່ວນຫຼາຍຈະມາຂາຍຫຼາຍໆຕອນຊ່ວງແລງຈັ່ງຊີ້ເນາະ ເພາະວ່າຜູ້ໃດກະແບບວ່າກ່ຽວຕອນແລງໆເນາະ ມັນຈັ່ງບໍ່ປຽກເນາະ. ຫັ້ນລະທຸກຄົນ ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ ວ່າສາວລາວກັບບ່າວກຸ້ງຈະໄດ້ໄປຂາຍຢູ່ໃສ ໂຮງສີໃດເນາະ. ທຸກຄົນ ຕອນນີ້ກະກຳລັງຕັກເຂົ້າຂຶ້ນລົດເນາະ ຮອດຄິວສະລໍກັບບ່າວກຸ້ງແລ້ວລຽບຮ້ອຍ. ກຳລັງຕັກເຂົ້າຂຶ້ນຕົວແມ່ນະ ໃນເວລາ 5 ໂມງເນາະ 5 ໂມງ 4 ນາທີເນາະຕອນນີ້. ໂອເຄທຸກຄົນ ເລີ່ມພາລະກິດແລກຂອງເຮົາ ບໍ່ແນ່ໃຈວ່າຊິໄດ້ໄປຂາຍຢູ່ໃສເນາະ ຈັ່ງຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງ. ທຸກຄົນ ຕອນນີ້ກະຕັກແລ້ວລຽບຮ້ອຍເນາະ ໃນເວລາ 5 ໂມງ 20 ນາທີນະ ກຳລັງຂຶ້ນໄປຄຸມຜ້າໃບເນາະ ຈະໄດ້ໄປຂາຍຢູ່ທີ່ນະຄອນພະນົມຄືເກົ່າເດີທຸກຄົນ. ທັກທາຍສະບາຍດີ ສະບາຍດີ FC ນະຄອນພະນົມເນາະ. ມື້ນີ້ສາວລາວຈະໄປຢ້ຽມຢາມເນາະ ນາ ຈະໄປທ່ຽວນະຄອນພະນົມ. ກຳລັງຄຸມຜ້າໃບເລີຍເນາະ ຕອນນີ້ເວລາ 5 ໂມງ 20 ນາທີນັ້ນ ຄັນພຸ້ນກະຄຸມແລ້ວລຽບຮ້ອຍເນາະ. ຕາເວັນໃກ້ຊິຕົກດິນທຸກຄົນ ໃຫ້ເບິ່ງພາບບັນຍາກາດຈັກເລັກຈັກນ້ອຍພຸ້ນນະ. ໂອ້ ວັນທີ່ພາຍຸອອກ ທ້ອງຟ້າກະສົດໃສເນາະ. ຊາວບ້ານຊາວຊ່ອງກະ ຊາວໄຮ່ຊາວນາກະພາກັນແຫ່ມາຂາຍເຂົ້າຂາຍນ້ຳກັນຢ່າງລົ້ນຫຼາມເນາະ. ອ່ະ ທຸກຄົນ ດຽວສາວລາວຄຸມຜ້າໃບກ່ອນເດີ. ນີ້ບ່າວກຸ້ງກະເອົາລົງມາແລ້ວເນາະ ດຽວສາວລາວຈະມັດເຊືອກຂ້າງຜ້າໃບເນາະ. ໄປລະທຸກຄົນ ດຽວສາວລາວຄ່ອຍອັບເດດພາບບັນຍາກາດນຳຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເນາະ. ທຸກຄົນ ຕອນນີ້ກະເດີນທາງມາຮອດສະຫວ່າງ ສະຫວ່າງແດນດິນ ຈະພາກັນໄປຫາກິນເຂົ້າຢູ່ຝັ່ງພຸ້ນ ຈອດລົດໄວ້ຂ້າງທາງເນາະ ໄປກິນເຂົ້າກ່ອນ. ຕອນນີ້ກະເວລາ 6 ໂມງ 52 ນາທີເນາະ. ພາຂ້າມທາງນະ ຝັ່ງພຸ້ນແນວກິນ ຮ້ານກັບເຂົ້າ ເປັນອາຫານຕາມສັ່ງເນາະ. ກິນເຂົ້າແລ້ວກະຊິເດີນທາງຍາວໄປເລີຍ ບາດນີ້ໄປຫາຫຼັບຫານອນຢູ່ໃສບຸ. ທຸກຄົນ ໄດ້ແລ້ວເນາະແນວກິນ ໄດ້ກະເພົາລວມ ກະເພົາລວມແຕ່ວ່າບໍ່ເຜັດ. ຜັດກະເພົາຢູ່ໃສບໍ່ເຜັດ ບໍ່ກິນເຜັດ ແຕ່ວ່າຢາກກິນຜັດກະເພົາ ກະເພົາລວມມິດເນາະ. ອ່ະ ລຸຍບ່າວກຸ້ງ. ລົດຈອດຢູ່ຝັ່ງພຸ້ນທຸກຄົນ. ຕອນນີ້ກະເວລາ 1 ທຸ່ມເນາະ 1 ທຸ່ມຕົງເລີຍທຸກຄົນ. ອ່ະ ຟ້າວກິນຟ້າວເດີນທາງເນາະ ເດີນທາງ ເສັ້ນທາງນີ້ອີກຍາວໄກ ພຸ້ນແຫຼະ ນະຄອນພະນົມພຸ້ນແຫຼະ ບໍ່ໄກຈັ່ງໃດເນາະ. ອ່ະ ບໍ່ມີນ້ຳຊຸບເນາະ ວ່າຊິສົດນ້ຳຊຸບຮ້ອນໆວ່າຊັ້ນ. ພຸ້ນນະ ກຸ້ງໂຕໃຫຍ່ໆ ເທີເລີໂຕດຽວ ຂໍລໍ. ດຽວສາວລາວຂໍຕົວກິນເຂົ້າກ່ອນເດີທຸກຄົນ ເວົ້າຫຼາຍຍາຍຫ່າງລະ ຊິບໍ່ໄດ້ກິນຈັກເທື່ອ. ດຽວບ່າວກຸ້ງກະຊິກິນ ແລ້ວກະຊິຟ້າວເລັ່ງເດ້ບາດນີ້ ຟ້າວກິນຟ້າວໄປ. ກິນແລ້ວລຽບຮ້ອຍທຸກຄົນ ເດີນທາງອອກມາ ເຈີຕະຫຼາດ ມາຮອດຕະຫຼາດເນາະ ມັນຈັ່ງໄດ້ກິນຫຼາຍຢ່າງ ມັນບໍ່ມີໝ່ອງຈອດ. ແມ່ນ ລົດຈອດບໍ່ໄດ້ ຕະຫຼອດແນວນີ້ຈອດບໍ່ໄດ້ເລີຍ ລົດພ່ວງ. ໄປເຮົາ ເບິດຈັກບາດ? 120 120 ກະເພົາ ກະເພົາລວມ ແຕ່ວ່າບໍ່ເຜັດ. ເອົ້າ ບໍ່ທັນ ໂອ້ ຜ່າໄຟແດງຊ້ຳ ຈົນຮອດກາງທາງແລ້ວ ໄກເນາະ ເຄິ່ງທາງແລ້ວ ແຍກໄກດ້ວຍ ຂໍອະໄພເດີ. ໄປ ໄຟຂຽວພໍດີ ແຕ່ວ່າຊິໄດ້ໄປຍາມໃດ? ຂຽວທາງພຸ້ນ ໄປ ໄປ. ທຸກຄົນ ຕອນນີ້ກະເດີນທາງມາຮອດໂຮງສີແລ້ວເປັນທີ່ລຽບຮ້ອຍເນາະ ໃນເວລາ 4 ທຸ່ມ ໂອ້ຍ 3 ທຸ່ມ 56 ນາທີເນາະ ຈະ 4 ທຸ່ມແລ້ວທຸກຄົນ. ນີ້ມາຮອດ ມີລົດສອງພ່ວງທຸກຄົນ ພ່ວງແລກນັ້ນລະເປັນທີມງານດຽວກັນເນາະ ທີ່ເພິ່ນຕັກກ່ອນນັ້ນມາຮອດແລ້ວ ຄິວແລກ ສາວລາວໄດ້ຄິວສອງ ອີກນ້ອງຜູ້ໜຶ່ງຈະໄດ້ຄິວໃດບຸ ຈະໄດ້ຄິວສາມ ຫຼື ຄິວສີ່ ບໍ່ແນ່ໃຈ ວ່າຊິລັດຄິວແລ້ວໃດ ຈອດນອນຢູ່ຢູເທີນເນາະທຸກຄົນ ບໍ່ມາຈອດຈໍສັ່ງ ກໍເລີຍເອີ້ນກັນມາ. ທຸກຄົນ ດຽວຂໍຕົວນອນພັກຜ່ອນກ່ອນເດີ ມື້ອື່ນຄ່ອຍຖ່າຍພາບບັນຍາກາດຢູ່ທີ່ໂຮງສີໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ໄປລະ. ທຸກຄົນ ຕອນນີ້ກະເວລາ 6 ໂມງ 56 ນາທີແລ້ວເນາະທຸກຄົນ ພາກັນລຸກເກັບຜ້າເກັບແພເນາະ. ໂອ້ຍ ແດດຮ້ອນແຮງເນາະ ແດດແຮງພຸ້ນນະ ພຸ້ນລົດຕໍ່ກັນຢູ່ພຸ້ນ ກຳລັງພາກັນຂຶ້ນເກັບຜ້າໃບ ສອງສາມພ່ວງເນາະ ຢູ່ຢູເທີນ ເຈົ້າຂອງກະມາຈອດຢູ່ພີ້ ແກ່ເຊືອກຄາງແລ້ວ ກຳລັງຈະເກັບຜ້າໃບເນາະ ນະ. ໂອ້ ບັນຍາກາດດີແທ້ມື້ນີ້ ໄດ້ຄິວສອງຈ້າມື້ນີ້. ທຸກຄົນ ດຽວສາວລາວຫາລ້າງໜ້າແປງຟັນກ່ອນເດີ ຫາກະລຸກກະຕື່ນເນາະ. ດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງ ຕອນທີ່ເອົາເຂົ້າໄປດຳລົງເນາະ. ຍ່າງຂຶ້ນຊັ້ງແລ້ວເນາະທຸກຄົນ ພວງແລກ. ຕອນນີ້ກໍເວລາ 7 ໂມງ 24 ນາທີເນາະ 1 ໂມງ 24 ນາທີ. ກຳລັງຍ່າງຂຶ້ນຊັ້ງເປັນຂັ້ນແລກ ພວງແລກ. ທຸກຄົນເບິ່ງເຂົ້າດູ ລົດຫາຍ ລົດຄັນໜຶ່ງພວງມາກ່ອນ ໄປຈອດຢູ່ໃສວະ? ປາດ ອະລັງການງານສ້າງອີ່ຫຼີທຸກຄົນ ເບິ່ງເຂົ້າເພິ່ນ ອອກມາກອງໄວ້ຂ້າງນອກ. ແມ່ນ ເອົາເຄື່ອງເປົ່ານັ້ນ ເຄື່ອງເປົ່າລົມເຂົ້າໄປ ເພື່ອລະບາຍອາກາດບໍ່ໃຫ້ມັນອັບຊື້ນຫຼາຍແມ່ນບໍ່? ລະບາຍອອກໄດ້ເທົ່າໃດກະ ຊ່ອຍໄດ້ເທົ່າໃດກະທັນ. ປາດ ຈັກກອງວະ ສອງ ສີ່ ປາດ ສີ່ກອງບັກໃຫຍ່ທຸກຄົນເອີຍ. ປາດໂທ້ ນັ້ນ ໂອ້ ມາຊຸກຫົວໃສ່ຢູ່ນີ້ ເບິ່ງບໍ່ເຫັນເລີຍທຸກຄົນ. ແຕ່ລົດພວງກະຈົນບໍ່ເຫັນເນາະ. ໂອ້ໂທ້ ປາດໂທ້ ເຂົ້ານ້ຳ ແຕ່ລະປີນີ້ໄດ້ເຂົ້າບໍ່ທຳມະດາເນາະ. ຜະລິດເຂົ້າຜະລິດນ້ຳໄດ້ມາບໍ່ທຳມະດາເລີຍ. ຊາວໄຮ່ຊາວນາເຮົາກະເກັ່ງ ເກັ່ງມາກໆ ສົ່ງອອກໄປນອກ ສົ່ງໄປທາງໃດແດ່ ຫຼາຍໝ່ອງຢູ່ເນາະ. ປາດ ເກັບກ່ຽວແຕ່ລະປີຜົນຜະລິດໄດ້ບໍ່ທຳມະດາເລີຍທຸກຄົນ. ສີ່ລ່ອງບັກໃຫຍ່ໜຶ່ງ ເບິ່ງຈົນລົດພວງໄປຈອດກະມິດ ເບິ່ງຈົນບໍ່ເຫັນ ນຳຫາກັນເນາະ. ເອົາມາຈອດເບິ່ງຂ້າງໃນເນາະ. ໂອ້ ທຸກຄົນ ວ່າແມ່ນໄດ້ດຳ ວ່າແມ່ນໄດ້ອັນໄປດຳໃນໂກດັງ ບໍ່ແມ່ນຕົວນີ້ ນີ້ດຳລົງຢູ່ນີ້ພຸ້ນນະ. ໂອ້ ຂັ້ນແລກດຳແລ້ວທຸກຄົນເອີຍເນາະ ດຳຂັ້ນແລກ ພວງແລກໃນເວລາ 7 ໂມງເຄິ່ງທຸກຄົນ 1 ໂມງ 31 ນາທີ. ປາດ ສົມພໍລະ ເພິ່ນດຳໄວ້ແບບນີ້ເນາະ ດຳຕາກແດດເລີຍເນາະ ເພິ່ນຮູ້ວ່າພາຍຸອອກແລ້ວເນາະ. ປາດ ຄືດີແທ້ວ່າ ດຳງ່າຍສະບາຍ ດຳຂ້າງນອກໂກດັງເນາະ ເຮົາຈະໄດ້ບໍ່ລະວັງ ອີ່ຫຍັງເກາະ ຫຼັງຄາ ຫຼືວ່າເສົາ ຫຼືວ່າອີ່ຫຍັງທີ່ຊິເກາະ ທີ່ລົດເຮົາຊິເກາະ ລົດເຮົາຊິຕຳເນາະທຸກຄົນ. ໂອເຄເລີຍ ບາດນີ້ ລົດຕັກກະເຮັດງານບາດນີ້. ໂອເຄ ບາດນີ້ຄິວເຮົາແລ້ວ ຊິມາດຳລົງຄົນລະຊ່ອງ. ປາດ ເອົານີ້ບໍ່? ໂອເຄ ປາດ ທຸກຄົນ ຕອນນີ້ກະດຳເຂົ້າແລ້ວລຽບຮ້ອຍເນາະ ລົງແລ້ວເປັນທີ່ລຽບຮ້ອຍໃນເວລາ 7 ໂມງ 46 ນາທີເນາະ. ປາດ ຖືວ່າລົງໄວເດ້ນີ້ເນາະ ບໍ່ທັນໄດ້ຮອດ 2 ໂມງກະລົງແລ້ວສອງພວງເນາະ. ນະ ນັ້ນ ຕາມມາແລ້ວພວງທີສາມພຸ້ນນະ ກຳລັງອອກຈາກຕາຊັ່ງ ຊັ່ງລົດອອກມາ. ໄປ ໄປ ມີມາອີກ ພວງສີ່ ມັນມາກ່ອນເຮົາອີກເລີຍ ມາລຸ້ນ ມາລຸ້ນ ແມ່ນ ມາຕໍ່ດາກນີ້ລະ ຂັ້ນທີສາມ ດາກບັກແບງ. ມັນເປັນຫຍັງທີ່ເຮັດເຮັດຫົວເຮັດງານ ດ່າດູ ຟ້າວເຮັດຟ້າວແລ້ວເດ້ ເປັນຫຍັງລະເລາະແລະ ເອົາໄປໂລດ ດຽວເຮົາຊິພາໄປດຳດອກ. ຄົນກັບລົດນີ້ຄືກັນອີ່ຫຼີ ມັນນວມນາມນວມນາມຢູ່ ໃສ່ອຸ້ງປຸ້ງວ່າງູກິນຂຽດ. ກະເບິ່ງຄົນເນາະ ອາຍຸແຄ່ 24 ປີເດ້ທຸກຄົນ ແຕ່ວ່າອອກລົດພວງ ມາແລ່ນນຳກັນ. ໃຈເຢັນນີ້ ແມ່ນ ໂອ້ຍ ບໍ່ມີໃຜທໍ່ ໃຈເຢັນໆ ເຮັດອີ່ຫຍັງອະ. ໂອ້ຍ ພຸ້ນນະ ພວງໜຶ່ງ ປາດ ຫ້າພວງ ດຽວຊິເບິດມື້ເທົ່າຄ່ຳກໍລອງ ແມ່ນ ເອົາ ມາເລື້ອຍໆ ທະຍອຍມາເລື້ອຍໆ ໄປ ໄປ ຂຶ້ນຊັ່ງ. ທຸກຄົນ ດຽວຊັ່ງລົດອອກໄປເນາະ ເປັນຈັ່ງໃດ ໄດ້ໄປທາງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເນາະ. ທຸກຄົນ ຕອນນີ້ກະເດີນທາງມາຮອດສາງເຂົ້າ ວົງໜູລັກອຸ້ມຈານທີ່ອຸດອນທານີແລ້ວເປັນທີ່ລຽບຮ້ອຍເນາະ. ຫຼັງຈາກທີ່ໄປສົ່ງເຂົ້າຢູ່ທີ່ນະຄອນພະນົມເນາະ ຕີກັບມາຕອນແລກວ່າຈະໄດ້ໄປຕັກເຂົ້າທີ່ອຳເພີທ່າບໍ່ ບາດທີນີ້ເຂົ້າແຫ້ງຢູ່ນີ້ມີ ກະເລີຍຕັກເຂົ້າເຈົ້າແຫ້ງເນາະ ໃຫ້ໄປສົ່ງທີ່ອຳເພີຊຸມແພເນາະທຸກຄົນ ມື້ແລງ. ທຸກຄົນ ຄລິບນີ້ສາວລາວຂໍຕົວລາທຸກຄົນໄປກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມ ຝາກອີກສອງຊ່ອງທາງໃຫ້ພໍ່ແມ່ FC ໄປກົດຕິດຕາມ ເຂົ້າໄປກົດຕິດຕາມໃຫ້ແດ່ເນາະ ເປັນຊ່ອງທາງທາງເພຈເຟສບຸກເນາະ ເປັນຊື່ສາວລາວສະໃພ້ອີສານ ອີກຊ່ອງທາງໜຶ່ງຄືສາວລາວຄົນມັກມ່ວນເນາະ. ຝາກກົດໄລກົດແຊນຳເດີທຸກຄົນ ຝາກໄປກົດຕິດຕາມໃຫ້ແດ່ເນາະ. ໄປແລ້ວທຸກຄົນ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.